ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 10 ກຸມພາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ພ້ອມດ້ວຍເອກະສັນ ເທບະຈັກ. ເຈົ້າ ດົນໆໄດ້ຄູ່ກັນພໍ້ກັນ ໄດ້ຄູ່ກັນນຳສະເໜີຂ່າວ. ມື້ນີ້ຂ່າວເຊົ້າກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຈົ້າ ໂດຍສະເພາະແມ່ນຜົນສຳເລັດຂອງການນຳພາກລັດເຮົາເນາະ. ເຈົ້າ ເດີນທາງໄປຢ້ຽມຢາມ ແລ້ວກໍເຮັດວຽກຢູ່ຕ່າງປະເທດ, ທັງຢູ່ກຳປູເຈຍນີ້ກໍຖືວ່າເປັນກອງປະຊຸມໃຫຍ່ຂອງ ເຈົ້າ ສາມພັກພວກເຮົາເດ້ເນາະ. ແລ້ວພວກເຮົາມາເລີ່ມຈາກຂ່າວນີ້ແຫຼະ ຖືວ່າໜ້າສົນໃຈຫຼາຍ ເພາະວ່າພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ ແລ້ວກໍພັກປະຊາຊົນກຳປູເຈຍ ຈະເພີ່ມທະວີການພົວພັນຮ່ວມມືກັນໃນໄລຍະແຫ່ງການພັດທະນາໃໝ່. ໃນວັນທີ 6 ກຸມພາ 2026 ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ທອງລຸນ ສີສຸລິດ, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໂຕເລິມ, ປະທານພັກປະຊາຊົນກຳປູເຈຍ, ປະທານສະພາສູງແຫ່ງລາຊະອານາຈັກກຳປູເຈຍ ສົມເດັດ ເຕໂຈ ຮຸນແຊນ ໄດ້ພົບປະສຸດຍອດລາວ-ຫວຽດນາມ-ກຳປູເຈຍ ຢູ່ນະຄອນຫຼວງພະນົມເປັນ, ຊຶ່ງເປັນເຫດການທີ່ມີຄວາມໝາຍສຳຄັນຕໍ່ການພົວພັນຮ່ວມມືລະຫວ່າງສາມພັກ, ສາມປະເທດ, ແນໃສ່ເພີ່ມທະວີຄວາມສາມັກຄີອັນແໜ້ນແຟ້ນ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃຫ້ຫຼາຍຂຶ້ນກວ່າເກົ່າ ໃນໄລຍະແຫ່ງການພັດທະນາໃໝ່. ການພົບປະດັ່ງກ່າວນີ້ເປັນການສືບຕໍ່ກົນໄກທີ່ສາມພັກໄດ້ຕົກລົງເອກະພາບກັນ, ເຊິ່ງຄັ້ງນີ້ແມ່ນເປັນການພົບປະຄັ້ງທີສີ່. ໃນການພົບປະ, ຜູ້ນຳສູງສຸດສາມພັກໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ສະພາບການຂອງແຕ່ລະພັກ, ແຕ່ລະປະເທດ, ຕີລາຄາໝາກຜົນຂອງການຮ່ວມມືລະຫວ່າງສາມພັກ, ສາມປະເທດໃນໄລຍະຜ່ານມາ ແລະ ທິດທາງການຮ່ວມມືໃນຕໍ່ໜ້າ. ຜູ້ນຳສູງສຸດສາມຝ່າຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນສຳຄັນຮອບດ້ານທີ່ສາມພັກ, ສາມປະເທດສາມາດຍາດມາໄດ້, ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອທີ່ສາມຝ່າຍໄດ້ມີໃຫ້ແກ່ກັນໃນເມື່ອກ່ອນຈົນເຖິງປັດຈຸບັນ. ຢືນຢັນວ່າ ການພົວພັນລາວ-ຫວຽດນາມ-ກຳປູເຈຍ ມີຄວາມໝາຍຍຸດທະສາດສຳຄັນຕໍ່ກັບການພັດທະນາຂອງແຕ່ລະປະເທດ, ຢືນຢັນຄືນເຖິງມູນເຊື້ອປະຫວັດສາດຄວາມສາມັກຄີ, ມິດຕະພາບ, ຄວາມສະໜິດສະໜົມ, ຊ່ວຍເຫຼືອເຊິ່ງກັນແລະກັນ, ຄວາມໄວ້ເນື້ອເຊື່ອໃຈລະຫວ່າງສາມພັກ ແລະ ປະຊາຊົນສາມຊາດ ທີ່ເປັນມໍລະດົກອັນລ້ຳຄ່າ. ສຳລັບທັງສາມຊາດມີຄວາມໝາຍຍຸດທະສາດຍາວນານຕໍ່ພາລະກິດປົກປັກຮັກສາ, ສ້າງສາພັດທະນາຢູ່ແຕ່ລະປະເທດ ແລະ ຕ້ອງໄດ້ສືບຕໍ່ຮັກສາ, ເສີມຂະຫຍາຍ ແລະ ປັບປຸງຢ່າງບໍ່ຢຸດຢັ້ງ. ຜູ້ນຳສູງສຸດສາມຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສາມພັກ, ສາມລັດ ແລະ ປະຊາຊົນສາມຊາດ ລາວ, ຫວຽດນາມ, ກຳປູເຈຍ ທີ່ນັບມື້ນັບຂະຫຍາຍຕົວຢ່າງກວ້າງຂວາງ, ເລິກເຊິ່ງ, ແທດຕົວຈິງ ໃນບັນດາຂົງເຂດຂະແໜງການ. ໃນນັ້ນ, ການພົວພັນດ້ານການເມືອງສືບຕໍ່ເປັນພື້ນຖານ, ເປັນເສົາຄ້ຳ ແລະ ເປັນທິດລວມແກ່ການພົວພັນສາມພັກ, ສາມປະເທດ ໃນຂົງເຂດ ແລະ ຂະແໜງການອື່ນໆ. ການພົວພັນທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຊຸກຍູ້ຢ່າງມີປະສິດທິຜົນ ແລະ ການຮ່ວມມືໃນຂົງເຂດເສດຖະກິດອາຊຽນ. ເຂົ້າມາຕິດຕາມເນື້ອໃນກອງປະຊຸມສຸດຍອດຄັ້ງທີ 16 ລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍ, ເຊິ່ງຈັດຂຶ້ນຢູ່ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ. ໃນໂອກາດຢ້ຽມຢາມລັດຖະກິດລາຊະອານາຈັກກຳປູເຈຍ, ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກປະຊາຊົນປະຕິວັດລາວ ເຂົ້າຮ່ວມກອງປະຊຸມສຸດຍອດຄັ້ງທີ 16 ລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍ ທີ່ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ໃນວັນທີ 7 ກຸມພາ 2026 ເຊິ່ງຝ່າຍກຳປູເຈຍນຳໂດຍສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນແຊນ. ກອງປະຊຸມສຸດຍອດດັ່ງກ່າວເປັນກົນໄກໜຶ່ງທີ່ສຳຄັນໃນການພົວພັນຮ່ວມມືລະຫວ່າງສອງພັກ ກໍຄືສອງປະເທດ ລາວ-ກຳປູເຈຍ, ທັງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດ ຮອບດ້ານ, ໝັ້ນຄົງ, ຍາວນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ກຳປູເຈຍ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງ ແລະ ຮອບດ້ານ ທີ່ປະຊາຊົນກຳປູເຈຍຍາດມາໄດ້ໃນການປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດໃນຕະຫຼອດໄລຍະຜ່ານມາ, ພາຍໃຕ້ການຊີ້ນຳນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກປະຊາຊົນກຳປູເຈຍ ອັນມີສົມເດັດເຕໂຈ ຮຸນແຊນ ເປັນປະທານ. ພາຍໃຕ້ບັນຍາກາດແຫ່ງໄມຕີຈິດມິດຕະພາບ, ສອງຝ່າຍຕ່າງກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຜົນສຳເລັດກອງປະຊຸມສຸດຍອດລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍໃນຄັ້ງນີ້, ເຊື່ອໝັ້ນວ່າຈະເປັນຂີດໝາຍໃໝ່ທີ່ສຳຄັນໃນການປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອທີ່ດີງາມ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວກຳປູເຈຍ ໃຫ້ໄດ້ຮັບການເສີມຂະຫຍາຍ ແລະ ມີປະສິດທິຜົນຍິ່ງໆຂຶ້ນ. ພະນາທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ແລະ ສົມເດັດ ຮຸນແຊນ ປະທານພັກປະຊາຊົນກຳປູເຈຍ ໄດ້ເປັນເອກະພາບ ແລະ ຍິນດີຮ່ວມກັນ ສືບຕໍ່ປະສານສົມທົບຢ່າງແໜ້ນແຟ້ນ ເພື່ອຊຸກຍູ້ເສີມຂະຫຍາຍການພົວພັນລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວກຳປູເຈຍ ໃຫ້ແຕກດອກອອກຜົນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວກຳປູເຈຍ ໃຫ້ນັບມື້ນັບຫຼາຍຂຶ້ນ, ປະກອບສ່ວນເຂົ້າໃນພາລະກິດເສີມສ້າງສັນຕິພາບ, ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ມາຕໍ່ທີ່ຜົນສຳເລັດເນາະ ເຊິ່ງໄດ້ເດີນທາງໄປຢ້ຽມຢາມລັດຖະກິດຄັ້ງນີ້ຂອງພະນາທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງທ່ານພ້ອມດ້ວຍຄະນະຂັ້ນສູງໄດ້ສຳເລັດການຢ້ຽມຢາມລັດຖະກິດຢູ່ລາຊະອານາຈັກກຳປູເຈຍ ໃນລະຫວ່າງວັນທີ 6 ຫາວັນທີ 7 ກຸມພາ 2026 ນີ້. ໂດຍຕອບສະໜອງຕາມການເຊື້ອເຊີນຂອງພະບາດສົມເດັດພະບໍລົມມະນຽດ ນະໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ, ພະນາທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະຜູ້ແທນຂັ້ນສູງຂອງລາວ ໄດ້ເດີນທາງຢ້ຽມຢາມລັດຖະກິດຢູ່ລາຊະອານາຈັກກຳປູເຈຍ ໃນວັນທີ 6 ຫາວັນທີ 7 ກຸມພາ 2026. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໃນຕອນເຊົ້າຂອງວັນທີ 7 ກຸມພາ 2026 ທີ່ພະລາຊະວັງ ໂດຍສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນແຊນ ໃນນາມຮັກສາການແທນພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ. ຫຼັງຈາກນັ້ນ, ພະນາທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນແຊນ. ໃນໂອກາດພົບປະຄັ້ງນີ້, ພະນາທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຢ່າງຈິງໃຈ ຕໍ່ການຕ້ອນຮັບດ້ວຍນ້ຳໃຈໄມຕີຈິດມິດຕະພາບອັນອົບອຸ່ນຂອງສົມເດັດອັກຄະມະຫາເສນາບໍດີ ຮຸນແຊນ ໃນນາມຮັກສາການແທນພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ແລະ ປະຊາຊົນກຳປູເຈຍໃນຄັ້ງນີ້, ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ພອນໄຊອັນປະເສີດ ເຖິງພະບາດສົມເດັດພະບໍລົມມະນຽດ ນະໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ແລະ ພະມານດາ ໂມນີນຽດ ສີຫານຸ ດ້ວຍຄວາມເຄົາລົບຮັກຢ່າງຍິ່ງ. ພ້ອມດຽວກັນນີ້, ພະນາທ່ານ ທອງລຸນ ສີສຸລິດ ໄດ້ແຈ້ງສະພາບການພັດທະນາຂອງປະເທດລາວໃຫ້ຊາບໂດຍຫຍໍ້, ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ປະທັບໃຈທີ່ເຫັນວ່າ ລາຊະອານາຈັກກຳປູເຈຍມີການພັດທະນາແບບກ້າວກະໂດດ, ປະຊາຊົນມີຄວາມຜາສຸກ ແລະ ມີຄວາມຢູ່ດີກິນດີ. ສອງຝ່າຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນຖານເພື່ອນມິດສະໜິດສະໜົມ, ບ້ານໃກ້ເຮືອນຄຽງ, ບ້ານພີ່ເມືອງນ້ອງ, ບ້ານແກ້ວເມືອງດອງ ທີ່ມີຮີດຄອງປະເພນີຄ້າຍຄືກັນ ແລະ ມີມູນເຊື້ອການພົວພັນອັນດີງາມມາແຕ່ບູຮານນະການ, ກໍຄືການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໄດ້ຮັບການເພີ່ມພູນຄູນສ້າງຢ່າງບໍ່ຢຸດຢັ້ງ. ພິເສດໃນປີ 2026 ນີ້ ເປັນປີຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ແລະ ຄົບຮອບ 7 ປີທີ່ສອງປະເທດໄດ້ຍົກລະດັບສາຍພົວພັນຂຶ້ນເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ, ຊຶ່ງສອງປະເທດຈະໄດ້ຮ່ວມກັນຈັດກິດຈະກຳສະເຫຼີມສະຫຼອງເນື່ອງໃນປີທີ່ມີຄວາມໝາຍສຳຄັນນີ້. ໃນໂອກາດນີ້, ສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນແຊນ ຮັກສາການແທນພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້, ເຊິ່ງເປັນແຮງຊຸກດັນອັນສຳຄັນທີ່ຈະເຮັດໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອທີ່ດີງາມລະຫວ່າງລາວ-ກຳປູເຈຍ ໃຫ້ໄດ້ຮັບການເສີມຂະຫຍາຍໃຫ້ແຕກດອກອອກຜົນ ແລະ ຂະຫຍາຍຕົວຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ພ້ອມດຽວກັນນີ້ກໍໄດ້ແຈ້ງຊາບວ່າ ພະບາດສົມເດັດພະບໍລົມມະນຽດ ນະໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ຍິນດີສະເດັດຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນມິຖຸນາ 2026 ທີ່ຈະມາເຖິງນີ້, ຕາມການເຊື້ອເຊີນຂອງບັນດາທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄດ້ເຊື້ອເຊີນບັນດາທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເດີນທາງມາເຂົ້າຮ່ວມກອງປະຊຸມສຸດຍອດຟຣັງໂກໂຟນີ ຄັ້ງທີ 20 ທີ່ລາຊະອານາຈັກກຳປູເຈຍຈະເປັນເຈົ້າພາບໃນເດືອນພະຈິກ 2026. ໃນຕອນທ້າຍ, ບັນດາທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈພະມະຫາກະສັດ, ລັດຖະບານ ແລະ ປະຊາຊົນກຳປູເຈຍ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ, ທັງໃນໄລຍະການຕໍ່ສູ້ເພື່ອເອກະລາດແຫ່ງຊາດ ກໍຄືການປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ, ພ້ອມທັງໄດ້ສະແດງຄວາມຍິນດີ ທີ່ຈະໄດ້ຮ່ວມກັບລັດຖະບານ ແລະ ປະຊາຊົນລາວ ຕ້ອນຮັບການສະເດັດຢ້ຽມຢາມລັດຖະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງພະບາດສົມເດັດພະບໍລົມມະນຽດ ນະໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ໃນເດືອນມິຖຸນາ 2026 ທີ່ຈະມາເຖິງນີ້, ພ້ອມທັງຕອບຮັບການເຊື້ອເຊີນເຂົ້າຮ່ວມກອງປະຊຸມສຸດຍອດຟຣັງໂກໂຟນີຄັ້ງທີ 20 ທີ່ລາຊະອານາຈັກກຳປູເຈຍຈະເປັນເຈົ້າພາບໃນກາງເດືອນພະຈິກປີ 2026 ນີ້. ໃນວັນດຽວກັນ, ບັນດາທ່ານ ທອງລຸນ ສີສຸລິດ ຍັງໄດ້ນຳພາຄະນະວາງພວງມາລາທີ່ອະນຸສາວະລີເອກະລາດ ແລະ ອະນຸສາວະລີພະບາດສົມເດັດພະນະໂຣດົມ ສີຫານຸ ອະດີດພະມະຫາກະສັດແຫ່ງກຳປູເຈຍ, ພ້ອມທັງໄດ້ເຂົ້າຮ່ວມງານລ້ຽງອາຫານທ່ຽງຢ່າງເປັນທາງການ, ຊຶ່ງຈັດເປັນກຽດໂດຍສົມເດັດອັກຄະມະຫາເສນາບໍດີ ເຕໂຈ ຮຸນແຊນ ໃນນາມຮັກສາການແທນພະມະຫາກະສັດແຫ່ງລາຊະອານາຈັກກຳປູເຈຍອີກດ້ວຍ. ແລະ ພ້ອມດຽວກັນນີ້ ຢູ່ທີ່ລາຊະອານາຈັກກຳປູເຈຍ ທັງສາມນາຍົກລັດຖະມົນຕີ ລາວ, ຫວຽດນາມ, ກຳປູເຈຍ ກໍໄດ້ມີການພົບປະກັນ. ກອງປະຊຸມພົບປະສາມນາຍົກລັດຖະມົນຕີ ລາວ, ຫວຽດນາມ, ກຳປູເຈຍ ຈັດຂຶ້ນວັນທີ 6 ກຸມພາ 2026 ທີ່ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ໂດຍການເປັນປະທານຮ່ວມຂອງບັນດາທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາທ່ານ ຟາມມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສົມເດັດ ຮຸນມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ການພົບປະຄັ້ງນີ້ມີຂຶ້ນພາຍຫຼັງກອງປະຊຸມສຸດຍອດຜູ້ນຳສາມພັກການເມືອງຄັ້ງທີ 4 ລະຫວ່າງພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ ແລະ ພັກປະຊາຊົນກຳປູເຈຍ, ເຊິ່ງເປັນກົນໄກການຮ່ວມມືຍຸດທະສາດອັນສຳຄັນຍິ່ງ ເພື່ອເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມູນເຊື້ອມາແຕ່ດົນນານຂອງສາມຊາດອິນໂດຈີນ. ໃນໂອກາດດັ່ງກ່າວ, ສາມຝ່າຍໄດ້ຕີລາຄາສູງ ແລະ ມີຄວາມເປັນທີ່ຍິນດີທີ່ເຫັນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສາມປະເທດ ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ອັນພົ້ນເດັ່ນແມ່ນການຮ່ວມມືດ້ານການເມືອງ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ທີ່ມີຄວາມໃກ້ຊິດສະໜິດສະໜົມ ແລະ ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງ. ພ້ອມດຽວກັນນີ້, ສາມນາຍົກລັດຖະມົນຕີ ລາວ, ຫວຽດນາມ, ກຳປູເຈຍ ໄດ້ເຫັນດີເປັນເອກະພາບໃນການຜັນຂະຫຍາຍຜົນຂອງກອງປະຊຸມສຸດຍອດຜູ້ນຳສາມພັກ ດ້ວຍການຊີ້ນຳ ແລະ ຊຸກຍູ້ຂະແໜງການທີ່ກ່ຽວຂ້ອງຂອງຕົນ ຈັດຕັ້ງປະຕິບັດໃຫ້ເກີດຜົນເປັນຮູບປະທຳຢ່າງມີປະສິດທິຜົນສູງສຸດ, ເປັນຕົ້ນແມ່ນການຊຸກຍູ້ການເຊື່ອມໂຍງທາງດ້ານໂຄງລ່າງພື້ນຖານ, ພະລັງງານ ແລະ ເສດຖະກິດ, ດ້ວຍການເລັ່ງລັດການກໍ່ສ້າງ ແລະ ປັບປຸງເສັ້ນທາງຄົມມະນາຄົມຂົນສົ່ງ ແລະ ລະບົບໂລຈິສຕິກ ເພື່ອເຊື່ອມໂຍງສາມພື້ນຖານເສດຖະກິດເຂົ້າກັນ, ກໍຄືສ້າງເງື່ອນໄຂອຳນວຍຄວາມສະດວກ ແລະ ນະໂຍບາຍສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວຮ່ວມກັນ, ໂດຍສະເພາະແມ່ນຢູ່ບັນດາແຂວງທີ່ມີຊາຍແດນຕິດຈອດກັນ, ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ກະຕຸກຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດຂອງພາກພື້ນ. ນອກຈາກນັ້ນ, ສາມຝ່າຍຍັງໄດ້ເຫັນດີຈະສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ, ແລກປ່ຽນຂໍ້ມູນຂ່າວສານຢ່າງເປັນປົກກະຕິ, ສຶກສາອົບຮົມຊາວໜຸ່ມໃຫ້ຮັບຮູ້ ແລະ ຮັກສາມູນເຊື້ອຄວາມສາມັກຄີຂອງສາມພັກ ແລະ ສືບຕໍ່ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງສະເໝີຕົ້ນສະເໝີປາຍ ໃນຂອບການຮ່ວມມືພາກພື້ນ ແລະ ສາກົນ ທີ່ສາມປະເທດເປັນສະມາຊິກ ເພື່ອປົກປ້ອງຜົນປະໂຫຍດຮ່ວມກັນ ແລະ ສ້າງບົດບາດຂອງສາມປະເທດໃນເວທີໂລກ. ພ້ອມດຽວກັນນີ້, ບັນດາທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ແຈ້ງໃຫ້ທີ່ປະຊຸມຊາບໂດຍຫຍໍ້ ກ່ຽວກັບສະພາບການພົວພັນຮ່ວມມືສອງຝ່າຍອັນພົ້ນເດັ່ນ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ກໍຄືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ. ໃນໂອກາດນີ້, ບັນດາທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ສະແດງຄວາມຍິນດີ ທີ່ໄດ້ມີໂອກາດພົບປະກັບບັນດານາຍົກລັດຖະມົນຕີຫວຽດນາມ ແລະ ກຳປູເຈຍໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ສົມເດັດນາຍົກລັດຖະມົນຕີ ຮຸນ ມາເນດ ທີ່ໄດ້ໃຫ້ກຽດເປັນເຈົ້າພາບ ແລະ ອຳນວຍຄວາມສະດວກໃນການຈັດການພົບປະສາມນາຍົກລັດຖະມົນຕີຄັ້ງນີ້, ພ້ອມທັງໄດ້ເຊື້ອເຊີນນາຍົກລັດຖະມົນຕີກຳປູເຈຍ ແລະ ຫວຽດນາມ ເຂົ້າຮ່ວມກອງປະຊຸມສາມນາຍົກລັດຖະມົນຕີ ລາວ-ຫວຽດນາມ-ກຳປູເຈຍ ຄັ້ງທີ 5 ເຊິ່ງຝ່າຍລາວຈະເປັນເຈົ້າພາບໃນປີ 2027. ແລະ ພ້ອມດຽວກັນນີ້, ຢູ່ທີ່ລາຊະອານາຈັກກຳປູເຈຍ ໃນມື້ວັນທີ 7 ກຸມພາທີ່ຜ່ານມາ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ພົບປະ ແລະ ເຮັດວຽກກັບສົມເດັດມະຫາບໍວອນທິບໍດີ ຮຸນ ມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ໃນໂອກາດເດີນທາງຕິດຕາມພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ້ຽມຢາມລັດຖະກິດ ລາຊະອານາຈັກກຳປູເຈຍ ແຕ່ວັນທີ 6 ຫາວັນທີ 7 ກຸມພາ 2026. ສອງນາຍົກລັດຖະມົນຕີລາວ ແລະ ກຳປູເຈຍ ຕ່າງກໍໄດ້ສະແດງຄວາມປີຕິຍິນດີທີ່ໄດ້ພົບປະເຮັດວຽກຮ່ວມກັນໃນຄັ້ງນີ້ ມີຄວາມໝາຍສຳຄັນຢ່າງຍິ່ງ, ທັງເປັນການຢືນຢັນຄືນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການເປັນເພື່ອນບ້ານໃກ້ເຮືອນຄຽງທີ່ດີ, ບ້ານແກ້ວເມືອງດອງ ທີ່ມີມາແຕ່ບູຮານນະການ, ເພື່ອຮັດແໜ້ນການເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງ ແລະ ຍາວນານ ລະຫວ່າງສອງຊາດລາວ-ກຳປູເຈຍ ໃຫ້ແຕກດອກອອກຜົນ ແລະ ກ້າວສູ່ລ່ອງເລິກຢ່າງບໍ່ຢຸດຢັ້ງ. ພ້ອມດຽວກັນນີ້, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ກ່ຽວກັບການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາ, ເປັນຕົ້ນການພົວພັນຮ່ວມມືດ້ານການເມືອງ, ການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ດ້ານກະສິກຳ, ພະລັງງານ ແລະ ການເຊື່ອມໂຍງໂຄງລ່າງພື້ນຖານ, ວຽກງານຊາຍແດນ ແລະ ວຽກງານອື່ນໆ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ, ເຊິ່ງໄດ້ຮັບການຍົກລະດັບເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງ ແລະ ຍາວນານ ແລະ ພວມໄດ້ຮັບການເສີມຂະຫຍາຍເຂົ້າສູ່ລ່ອງເລິກຢ່າງຕໍ່ເນື່ອງ. ຜ່ານການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ແລະ ຂະແໜງການຕ່າງໆຢ່າງເປັນປົກກະຕິ, ສອງຝ່າຍເຫັນດີເປັນເອກະພາບສືບຕໍ່ແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງຄະນະຜູ້ແທນໃນທຸກລະດັບ ເພື່ອແລກປ່ຽນບົດຮຽນ ແລະ ປຶກສາຫາລືກັນລະອຽດ ກ່ຽວກັບການຈັດຕັ້ງປະຕິບັດຂໍ້ຕົກລົງຂອງການນຳສອງຝ່າຍໃຫ້ມີປະສິດທິພາບ ແລະ ປະສິດທິຜົນສູງສຸດ. ສືບຕໍ່ຈັດກອງປະຊຸມຕາມກົນໄກສອງຝ່າຍທີ່ມີນຳກັນແລ້ວນັ້ນ, ເປັນຕົ້ນກອງປະຊຸມຄະນະກຳມະການຮ່ວມວ່າດ້ວຍການຮ່ວມມືສອງຝ່າຍ ລາວ-ກຳປູເຈຍ, ກຳປູເຈຍ-ລາວ ຫຼື JC, ກອງປະຊຸມຄະນະກຳມະການຊາຍແດນຮ່ວມ ລາວ-ກຳປູເຈຍ, ກຳປູເຈຍ-ລາວ ຫຼື JBC ແລະ ກອງປະຊຸມອື່ນໆ. ພ້ອມນີ້, ສອງຝ່າຍໄດ້ປຶກສາຫາລືກ່ຽວກັບການກະກຽມໃຫ້ແກ່ການສະເດັດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງພະບາດສົມເດັດພະບໍລົມມະນຽດ ນະໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ໃນເດືອນມິຖຸນາ 2026 ທີ່ຈະມາເຖິງນີ້. ໃນໂອກາດສະເຫຼີມສະຫຼອງຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ. ນອກຈາກນີ້, ສອງຝ່າຍໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ໃນໂອກາດດຽວກັນນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຄະນະຜູ້ແທນລາວຢ່າງອົບອຸ່ນ, ສົມກຽດ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນສະໜິດສະໜົມຂອງຝ່າຍລາຊະອານາຈັກກຳປູເຈຍໃນຄັ້ງນີ້. ພ້ອມນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ເຊື້ອເຊີນສົມເດັດມະຫາບໍວອນທິບໍດີ ຮຸນ ມາເນດ ພ້ອມດ້ວຍພັນລະຍາ ແລະ ຄະນະເດີນທາງຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນໂອກາດເຂົ້າຮ່ວມກອງປະຊຸມພົບປະຜູ້ນຳສູງສຸດສາມພັກ ລາວ-ຫວຽດນາມ-ກຳປູເຈຍ ຄັ້ງທີ 5 ແລະ ກອງປະຊຸມສຸດຍອດສອງພັກ ລາວ-ກຳປູເຈຍ ຄັ້ງທີ 17 ຊຶ່ງຝ່າຍລາວຈະເປັນເຈົ້າພາບໃນປີ 2027. ສະຖານເອກອັກຄະລັດຖະທູດຈີນປະຈຳລາວ ໄດ້ມີການຈັດງານລ້ຽງເພື່ອເປັນການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່. ງານດັ່ງກ່າວນີ້ຈັດຂຶ້ນໃນມື້ວັນທີ 6 ກຸມພາທີ່ຜ່ານມາ ຢູ່ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມໂດຍທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ປະທານສູນກາງແນວລາວສ້າງຊາດ, ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທູດ, ຕານຸທູດ ພ້ອມດ້ວຍບັນດາແຂກຖືກເຊີນ ທັງພາກລັດ, ເອກະຊົນເຂົ້າຮ່ວມ. ໃນພິທີ ສະຫາຍ ນາງ ຟາງ ຫົງ ໄດ້ກ່າວບາງຕອນເນື້ອໃນທີ່ສຳຄັນວ່າ, ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່, ຂ້າພະເຈົ້າຕາງໜ້າສະຖານທູດຈີນປະຈຳລາວ ຂໍສົ່ງພອນໄຊອັນປະເສີດມາຍັງການນຳພັກລັດຂອງລາວ, ບັນດາແຂກທີ່ເຂົ້າຮ່ວມທຸກໆທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກຕະຫຼອດໄປ. ສະຫາຍ ກີແກ້ວ ໄຂຄຳພິທູນ ໄດ້ຂຶ້ນອ່ານສານອວຍພອນຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສົ່ງເຖິງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ທີ່ນະຄອນຫຼວງປັກກິ່ງ, ດັ່ງມີເນື້ອໃນສຳຄັນວ່າ, ສະຫາຍ ສີຈິ້ນຜິງ ທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດປີໃໝ່ຈີນ ປີມະເມຍ 2026 ຕາງໜ້າພັກລັດ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງສະຫາຍ ແລະ ຜ່ານສະຫາຍໄປຍັງບັນດາສະຫາຍການນຳພັກລັດ ແລະ ປະຊາຊົນຈີນທຸກທົ່ວໜ້າ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງທີ່ເຫັນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປະດິດສ້າງຂອງພັກຄອມມູນິດຈີນ, ປະຊາຊົນຈີນອ້າຍນ້ອງ ໄດ້ຜ່ານຜ່າການທົດສອບນານາປະການ ແລະ ສາມາດຍາດໄດ້ຜົນສຳເລັດອັນສຳຄັນຮອບດ້ານ ແລະ ໜັກແໜ້ນ ໃນການສ້າງສັງຄົມນິຍົມທີ່ມີສີສັນພິເສດຂອງຈີນ. ຂ້າພະເຈົ້າມີຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນຖືກຕ້ອງຂອງພັກຄອມມູນິດຈີນ ທີ່ຖືສະຫາຍເລຂາທິການໃຫຍ່ ສີຈິ້ນຜິງ ເປັນແກນກາງນັ້ນ, ປະຊາຊົນຈີນຈະສືບຕໍ່ບັນລຸເປົ້າໝາຍໃນການສ້າງສັງຄົມນິຍົມທີ່ທັນສະໄໝຮອບດ້ານ, ກໍຄືບັນລຸຄວາມມຸ່ງຫວັງໃນການຟື້ນຟູຄວາມຈະເລີນຮຸ່ງເຮືອງຂອງປະຊາຊົນຈີນໃນຕໍ່ໜ້າຢ່າງແນ່ນອນ. ຂ້າພະເຈົ້າມີຄວາມປີຕິຊົມຊື່ນເປັນຢ່າງຍິ່ງທີ່ເຫັນວ່າ ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນໃນປັດຈຸບັນ ພວມຢູ່ໃນໄລຍະດີທີ່ສຸດໃນປະຫວັດສາດຂອງການພົວພັນລະຫວ່າງສອງຝ່າຍ, ເຊິ່ງໝາກຜົນດັ່ງກ່າວນັ້ນໄດ້ເກີດຂຶ້ນຍ້ອນຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງຢ່າງໜັກແໜ້ນ ລະຫວ່າງສອງພັກລາວ-ຈີນ ແລະ ຄວາມເອົາໃຈໃສ່ຊີ້ນຳຢ່າງໃກ້ຊິດຂອງການນຳສູງສຸດຂອງສອງພັກສອງລັດລາວ-ຈີນ, ອັນໄດ້ເຮັດໃຫ້ການຮ່ວມມືໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າເຂົ້າສູ່ລວງເລິກໃນທຸກຂົງເຂດວຽກງານ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ປີ 2026 ນີ້ເປັນປີສ້າງຕັ້ງສາຍພົວພັນການທູດສອງປະເທດລາວ-ຈີນຄົບຮອບ 65 ປີ. ຂ້າພະເຈົ້າສະເໜີຖືເອົາກາລະໂອກາດອັນສະຫງ່າລາສີນີ້ ຮ່ວມກັບສະຫາຍປະກາດເປີດປີມິດຕະພາບລາວ-ຈີນ 2026 ເພື່ອສະເຫຼີມສະຫຼອງ ແລະ ຊຸກຍູ້ການຮ່ວມມືລາວ-ຈີນໃນສະພາບການໃໝ່ໃຫ້ຂະຫຍາຍຕົວຢ່າງຮອບດ້ານ ແລະ ກ້າວເຂົ້າສູ່ລະດັບສູງອັນໃໝ່ຢ່າງບໍ່ຢຸດຢັ້ງ. ຍິນດີສືບຕໍ່ຮ່ວມກັບສະຫາຍຢ່າງໃກ້ຊິດ ເພື່ອນຳພາຊີ້ນຳການຈັດຕັ້ງປະຕິບັດບັນດາກິດຈະກຳສະເຫຼີມສະຫຼອງປີມິດຕະພາບດັ່ງກ່າວ ໃຫ້ມີເນື້ອໃນທີ່ເລິກເຊິ່ງ, ໜັກແໜ້ນ ແລະ ມີບັນຍາກາດຟົດຟື້ນ, ປະກອບສ່ວນເຂົ້າໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບທີ່ສູງກວ່າເກົ່າ. ເພື່ອປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ ກໍຄືເພື່ອປົກປັກຮັກສາສັນຕິພາບ, ສະຖຽນລະພາບ, ຄວາມຍຸຕິທຳ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄຸນນີ້ ອວຍພອນໄຊອັນປະເສີດມາຍັງສະຫາຍພ້ອມດ້ວຍຄອບຄົວ, ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ໃນພາລະກິດອັນມີກຽດສູງສົ່ງຂອງສະຫາຍ ແລະ ອວຍພອນໃຫ້ປະຊາຊົນຈີນ ຈົ່ງຕ້ອນຮັບປີໃໝ່ດ້ວຍຄວາມເບີກບານມ່ວນຊື່ນ, ມີຄວາມສົມບູນພູນສຸກ ແລະ ຈະເລີນຮຸ່ງເຮືອງຕະຫຼອດໄປ. ຂໍອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ ຈົ່ງແຕກດອກອອກຜົນຍິ່ງໆຂຶ້ນ. ໄປອີກໜຶ່ງບັນຍາກາດສະເຫຼີມສະຫຼອງບຸນກຸດຈີນປະຈຳປີ 2026 ມີສູນວັດທະນະທຳປະເທດຈີນເນາະ ປະຈຳລາວ ເພິ່ນກໍໄດ້ຈັດການສະເຫຼີມສະຫຼອງບຸນປີໃໝ່ກຸດຈີນ ເຊິ່ງຈັດໄດ້ຢ່າງມີຄວາມໝາຍຄວາມສຳຄັນ ແລະ ກໍມີຄວາມເບີກບານມ່ວນຊື່ນ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ກຸມພາ 2026 ທີ່ສູນວັດທະນະທຳຈີນປະຈຳລາວ. ໃຫ້ກຽດເຂົ້າຮ່ວມມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກທັງລາວ ແລະ ຈີນເຂົ້າຮ່ວມ. ໃນພິທີ, ທ່ານ ຫຼົວ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ໄດ້ກ່າວວ່າ, ປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນ, ເປັນປີມິດຕະພາບລາວ-ຈີນ. ເຊິ່ງປີນີ້ພວກເຮົາໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ພາຍໃຕ້ການຊີ້ນຳນຳພາຂອງສະຖານທູດຈີນປະຈຳລາວ ແລະ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ສູນວັດທະນະທຳຈີນໄດ້ຈັດການແຂ່ງຂັນປະກວດອອກແບບໂລໂກ້ທີ່ມີເນື້ອໃນການສະແດງເຖິງການຍ້ອງຍໍສັນລະເສີນແກ່ມິດຕະພາບລາວ-ຈີນທີ່ງົດງາມ, ເປັນເອກະລັກ, ທັງເປັນການແລກປ່ຽນວັດທະນະທຳ ແລະ ສາຍພົວພັນທີ່ແໜ້ນແຟ້ນລະຫວ່າງປະຊາຊົນຂອງທັງສອງຊາດລາວ-ຈີນ, ເຊິ່ງມີຜົນງານການແຂ່ງຂັນເຂົ້າຮ່ວມທັງໝົດ 300 ກວ່າຜົນງານ ແລະ ໃນປີໃໝ່ປີມະເມຍ ຕາມປະຕິທິນຈັນທະຄະຕິຈີນທີ່ໃກ້ຈະມາເຖິງ, ທາງສູນວັດທະນະທຳຈີນໄດ້ຈັດການສະເຫຼີມສະຫຼອງທີ່ສຳຜັດເຖິງວັດທະນະທຳສາມມິຕິ ພາຍໃຕ້ຫົວຂໍ້ ສະເຫຼີມສະຫຼອງບຸນກຸດຈີນ, ໂດຍໄດ້ແບ່ງອອກເປັນຫົກພາກສ່ວນຫຼັກທີ່ປຽບເໝືອນກັບຫົກດ້ານວັດທະນະທຳແບບສາມມິຕິ. ພ້ອມນີ້, ການສະແດງສິລະປະວັດທະນະທຳ ໂດຍໄດ້ນຳສະເໜີດົນຕີພື້ນເມືອງ, ການສະແດງຟ້ອນລຳທີ່ສະຫງ່າງາມ ທີ່ສະແດງເຖິງມົນສະເໜ່ຂອງສິລະປະຕາເວັນອອກ. ພ້ອມດຽວກັນນັ້ນ, ກໍຍັງເປັນການໃຫ້ບໍລິການກວດສຸຂະພາບໂດຍບໍ່ເສຍຄ່າ ຈາກການຮ່ວມມືລະຫວ່າງທີມແພດຊ່ຽວຊານລາວ-ຈີນ ທີ່ປະຈຳຢູ່ໂຮງໝໍສູນກາງ 103. ພວກເຮົາມີຄວາມພາກພູມໃຈທີ່ສຸດເນາະ ທີ່ໄດ້ເຂົ້າມາຮ່ວມ ແລ້ວກະເປັນພິທີສະເຫຼີມສະຫຼອງຄັ້ງຍິ່ງໃຫຍ່ເນາະ ເປັນປະຫວັດສາດເນາະ ໃນຂອງວັນປີໃໝ່ຂອງຈີນ ທີ່ເປັນສິລິມົງຄຸນໃຫ້ແກ່ບັນດາປະຊາຊົນຊາວຈີນເນາະ ທີ່ດຳລົງຊີວິດຢູ່ໃນ ສສປ ລາວ ເຮົາ. ໃນນັ້ນກິດຈະກຳຂອງເຮົາກໍມີກວດສຸຂະພາບ, ໃນນັ້ນກວດສຸຂະພາບພື້ນຖານແມ່ນກວດສຸຂະພາບຟຣີໃຫ້ພະນັກງານການທີ່ການນຳເນາະ ໂດຍສະເພາະປະຊາຊົນທົ່ວໄປທີ່ເຂົ້າມາຮ່ວມໃນນີ້. ໃນນັ້ນກໍມີນະ ຊ່ຽວຊານທາງດ້ານກະດູກ, ລະບົບລະລາຍ ແລະ ພິເສດເຮົາຈະມີເຄື່ອງກວດນັ້ນນະ ແທກຫົວໃຈ ເອໂກ້ເນາະ ເຂົ້າມາຮ່ວມນຳ. ຖ້າວ່າທ່ານໃດມີຄວາມຕ້ອງການກວດສຸຂະພາບ ເຮົາກໍບໍລິການເຕັມທີ່ເຈົ້າ. 非常高兴呢，然后这一次和我们的老挝的103医院 ເນື່ອງໃນໂອກາດຄົບຮອບວັນມິດຕະພາບລາວ-ຈີນ 65 ປີ, ພວກເຮົາໄດ້ມີການຈັດກິດຈະກຳກວດສຸຂະພາບລາວ-ຈີນໃນມື້ນີ້, ໂດຍແມ່ນທາງຄະນະຊ່ຽວຊານຊຸດທີ 14 ຂອງໂຮງໝໍຊີຈິງ ແລະ ໂຮງໝໍ 103 ສູນກາງກອງທັບຂອງພວກເຮົາ. ໃນມື້ນີ້ເພິ່ນກະໄດ້ມີໂອກາດໄດ້ມາຮ່ວມກິດຈະກຳ, ໂດຍສະເພາະແມ່ນການໃຫ້ການສຸຂະສຶກສາ, ການກວດສຸຂະພາບຕ່າງໆ ແລະ ຂໍ້ແນະນຳກ່ຽວກັບສຸຂະພາບໃຫ້ແກ່ປະຊາຊົນບັນດາເຜົ່າ ຫຼືວ່າກ່ຽວກັບປະຊາຊົນລາວ ແລະ ກະປະຊາຊົນຈີນ. ມື້ນີ້ມີຄວາມດີໃຈ ແລະ ກະພາກພູມໃຈຫຼາຍ ທີ່ວ່າໄດ້ມີໂອກາດມາໃຫ້ຂໍ້ມູນກ່ຽວກັບຄວາມຮູ້ ແລະ ກະເພື່ອຜົນປະໂຫຍດກ່ຽວກັບສຸຂະພາບໃຫ້ແກ່ບັນດາທ່ານ. 然后我们共同组织了我们的中老年和义诊活动。 ນອກຈາກນີ້ຍັງມີການນຳສະເໜີຜະລິດຕະພັນຈາກຫຼາຍຫົວໜ່ວຍທຸລະກິດຈາກສາທາລະນະລັດປະຊາຊົນຈີນ ທີ່ເປັນສັນຍະລັກເອກອ້າງເຖິງຮີດຄອງປະເພນີ ແລະ ວິຖີການດຳລົງຊີວິດຂອງປະຊາຊົນຈີນ. 今天来到我们 ມື້ນີ້ເພິ່ນດີອົກດີໃຈຫຼາຍທີ່ໄດ້ມາຮ່ວມງານເນາະ. ມື້ນີ້ເພິ່ນໄດ້ນຳຊາ, ຊາແມ່ນຊາປູເອີ, ຊາແດງ, ຊາຂຽວ ແລ້ວຊາອັນນ່າ ໜັງນົກຍູງ. ນີ້ມັນຕິດກັບອັນນ່າ ວັດທະນະທຳອັນນ່າ ນົກຍູງຂອງຊົນເຜົ່າໄຕລື. ເຈົ້າ. 他们很喜欢喝普洱茶。 ພ້ອມດຽວກັນນີ້, ໃນງານສະເຫຼີມສະຫຼອງບຸນກຸດຈີນ 2026 ປີມະເມຍ ຫຼື ປີມ້າ ຍັງມີການສະແດງມໍລະດົກທາງດ້ານວັດທະນະທຳ, ນາມະທຳ, ນະວັດຕະກຳທາງດ້ານເຕັກໂນໂລຊີ ແລະ ອື່ນໆ. ເຊິ່ງງານດັ່ງກ່າວນີ້ດຳເນີນໄປເປັນເວລາ 2 ວັນ ເພື່ອໃຫ້ມວນຊົນທັງລາວ ແລະ ຈີນ ທີ່ອາໄສຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມສຳຜັດເຖິງຮີດຄອງປະເພນີທີ່ອຸດົມສົມບູນຂອງບຸນກຸດຈີນ. ພ້ອມດຽວກັນນີ້, ສຳລັບງານສະເຫຼີມສະຫຼອງບຸນກຸດຈີນປີໃໝ່ 2026 ນີ້, ທາງສູນວັດທະນະທຳຈີນກໍມີອີກໜຶ່ງກິດຈະກຳໃນການເປີດໂອກາດໃຫ້ກັບມວນຊົນໄດ້ຮຽນຮູ້ກ່ຽວກັບວັດທະນະທຳທີ່ຫຼາກຫຼາຍຂອງຈີນ, ອັນເປັນພື້ນຖານທີ່ສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລາວ-ຈີນ. ມວນຊົນຊາວນະຄອນຫຼວງວຽງຈັນໄດ້ພາກັນເຂົ້າຮ່ວມການວາງສະແດງຫຼາກຫຼາຍຜະລິດຕະພັນທີ່ຕິດພັນກັບວິຖີການດຳລົງຊີວິດຂອງປະຊາຊົນຈີນ, ໂດຍສະເພາະວິຖີການດຳລົງຊີວິດຂອງປະຊາຊົນແຂວງຢຸນນານ. ທ່ານ ຫຼວ ເຫວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ, ໃນປີ 2026 ເປັນປີທີ່ມີຄວາມໝາຍຄວາມສຳຄັນ, ເປັນປີມິດຕະພາບລາວ-ຈີນ, ເຊິ່ງປີນີ້ພ ພວກເຮົາຈະໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ທາງສູນວັດທະນະທຳຈີນໄດ້ຈັດການສະເຫຼີມສະຫຼອງທີ່ສຳຜັດເຖິງວັດທະນະທຳສາມມິຕິ ພາຍໃຕ້ຫົວຂໍ້ ສະເຫຼີມສະຫຼອງບຸນກຸດຈີນ. 今年呢，2026年是中国和老挝建交65周年。 ປີນີ້ເປັນປີສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ເປັນປີທີ່ມີຂີດໝາຍອັນສຳຄັນ, ເຊິ່ງປີນີ້ການນຳຂັ້ນສູງຂອງສອງພັກສອງລັດໄດ້ຮ່ວມກັນປະກາດໃຫ້ປີ 2026 ເປັນປີແຫ່ງມິດຕະພາບລາວ-ຈີນ. ການຈັດກິດຈະກຳສະເຫຼີມສະຫຼອງບຸນກຸດຈີນປີນີ້ ກໍແມ່ນໄດ້ອ້ອມຮອບເອົາການສະແດງເຖິງມິດຕະພາບລາວ-ຈີນເປັນໃຈກາງ. ເຊິ່ງການຈັດກິດຈະກຳປີນີ້ແມ່ນກໍໄດ້ອີງຕາມການຈັດບົນພື້ນຖານໃນປີທີ່ຜ່ານມາ, ແຕ່ພິເສດ ປີນີ້ເຮົາໄດ້ມີການເຊື້ອເຊີນຄະນະປິ່ນປົວຊ່ຽວຊານມາທີ່ນີ້. ທຸກຄົນສາມາດສອບຖາມສຸຂະພາບໃນເບື້ອງຕົ້ນ ເພື່ອໃຫ້ບັນດາທ່ານໄດ້ມີສຸຂະພາບທີ່ດີໃນປີໃໝ່ທີ່ຈະມາເຖິງ. ຍັງມີຫຸ່ນຍົນ AI ໄວ້ໃຫ້ທຸກຄົນໄດ້ສຳຜັດ ແລະ ຍັງມີບູດຖ່າຍຮູບໃຫ້ທຸກຄົນໄດ້ສຳຜັດແຫຼ່ງທ່ອງທ່ຽວຈີນໂດຍຜ່ານຮູບພາບ ແລະ ຍັງມີກິດຈະກຳອື່ນໆອີກຫຼາຍຢ່າງ. ເຊິ່ງພວກເຮົາມີຄວາມໝັ້ນໃຈ ແລະ ມີຄວາມຄາດຫວັງໃນການປະກອບສ່ວນສ້າງຄວາມເຂົ້າໃຈລະຫວ່າງປະຊາຊົນສອງຊາດ ແລະ ປະກອບສ່ວນເຂົ້າໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ. ກິດຈະກຳໜຶ່ງທີ່ເປີດໂອກາດໃຫ້ມວນຊົນໄດ້ຮຽນຮູ້ວັດທະນະທຳທີ່ຫຼາກຫຼາຍຂອງຈີນ ອັນເປັນພື້ນຖານສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລາວ-ຈີນ. ພາຍໃນງານກໍມີຫຼາຍກິດຈະກຳ ເປັນຕົ້ນ ການສະແດງມໍລະດົກທາງວັດທະນະທຳທີ່ເປັນນາມະທຳ, ນະວັດຕະກຳທາງດ້ານເຕັກໂນໂລຊີ ແລະ ອື່ນໆ ເພື່ອໃຫ້ມວນຊົນທັງລາວ ແລະ ຈີນ ທີ່ອາໄສຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າມາຮ່ວມສຳຜັດເຖິງຮີດຄອງປະເພນີທີ່ອຸດົມສົມບູນຂອງບຸນກຸດຈີນ. ນ້ອງຮູ້ສຶກແບບດີໃຈຫຼາຍທີ່ມາຮ່ວມງານຂອງກຸດຈີນໃນປີນີ້ ປີ 2026 ປີມ້າ. ຊຶ່ງແຕ່ລະງານນະ ນ້ອງໄປທ່ຽວມາທັງໝົດນະ ນ້ອງຮູ້ສຶກແບບປະທັບໃຈຫຼາຍທີ່ໄດ້ຮຽນຮູ້ກ່ຽວກັບວັດທະນະທຳຈີນ. ບໍ່ວ່າຈະເປັນເລື່ອງການປັກແສ່ວ ປາລະຕື້ ຫຼືວ່າການຊົງຊາ ຖົງຫອມຕ່າງໆ ທີ່ນ້ອງໄດ້ເຂົ້າຮ່ວມ. ນ້ອງຮູ້ສຶກແບບຍິນດີຫຼາຍທີ່ມາຮ່ວມງານນີ້ຢ່າງຍິ່ງເລີຍ. ໂອ້ ປະທັບໃຈຫຼາຍຢ່າງເຕີບ ບໍ່ແມ່ນແຕ່ຖົງຫອມບໍ ປັ້ນຄົນບໍ ກະເປົາບໍ ແນວຖັກບໍ ງາມແຮງແຕ່ລະອັນຢູ່ນີ້ນະ. ແບບເຮົາເປັນຄົນທີ່ມັກວັດທະນະທຳກັບປະຫວັດສາດຈີນຢູ່ແລ້ວ ແຕ່ເຮົາມານີ້ນີ້ ປ້າ ແບບເຫັນສິ່ງທີ່ບໍ່ເຄີຍເຫັນຈາກຫຼາຍຊົນເຜົ່າເຕີບ. ໂດຍ ງາມ ງາມແຮງ. ຮຽນຮູ້ຫຼາຍຢ່າງເນາະ ບໍ່ວ່າຈະເປັນຫັດຖະກຳ ແລ້ວກະສິລະປະການປັ້ນກາຕູນ ແລ້ວກະສາກະບອກໄມ້ໄຜ່ຊົນເຜົ່າໄຕລື ແລ້ວກະການເຮັດຫວີ ເຮັດຖົງຫອມ ແລ້ວກະການເຮັດໝວກນີ້ເນາະ. ກິດຈະກຳຄັ້ງນີ້ ນອກຈາກເປັນການສະເຫຼີມສະຫຼອງບຸນກຸດຈີນປະຈຳປີ 2026 ປີມະເມຍ ຫຼື ປີມ້າ, ເຊິ່ງທຸກກິດຈະກຳຍັງສະແດງເຖິງຄວາມຮ່ວມມືອັນແໜ້ນແຟ້ນ ແລະ ການແລກປ່ຽນດ້ານວັດທະນະທຳລາວ-ຈີນ ອັນເປັນພື້ນຖານສຳຄັນໃນການເສີມຂະຫຍາຍສາຍພົວພັນມິດຕະພາບລາວ-ຈີນ ທີ່ມີມາແລ້ວນັ້ນ ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ວັນທີ 5 ກຸມພາຜ່ານມາ ຢູ່ກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີພິທີຖະແຫຼງຂ່າວງານວາງສະແດງສິນຄ້າຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ປີ 2026 ພາຍໃຕ້ຫົວຂໍ້ ຕ່ອງໂສ້ກະສິກຳປຸງແຕ່ງ ແລະ ການທ່ອງທ່ຽວຕິດພັນກັບທຳມະຊາດຢ່າງທົ່ວເຖິງ. ງານວາງສະແດງ Lao MSME Expo 2026 ຈະຈັດຂຶ້ນໃນລະຫວ່າງວັນທີ 25 ກຸມພາ ເຖິງວັນທີ 1 ມີນາ 2026 ເຊິ່ງກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈະໄດ້ຮ່ວມກັນຈັດຂຶ້ນກັບທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບບັນດາຂະແໜງການທີ່ກ່ຽວຂ້ອງ ເພື່ອເປັນບ່ອນແລກປ່ຽນຊື້ຂາຍ, ຖອດຖອນບົດຮຽນ, ເປັນບ່ອນໂຄສະນາເຜີຍແຜ່ຜະລິດຕະພັນສິນຄ້າ ແລະ ວັດທະນະທຳອັນໂດດເດັ່ນ ທີ່ເປັນທີ່ເອກອ້າງ ແລະ ພາກພູມໃຈຂອງຜູ້ປະກອບການ MSME ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ສັງຄົມ ແລະ ສາກົນໄດ້ຮັບຮູ້. ເຊິ່ງເວທີດັ່ງກ່າວນີ້ແມ່ນຈະໄດ້ສົ່ງເສີມເອົາຜະລິດຕະພັນສິນຄ້າທີ່ກວມຢູ່ໃນບັນດາຂົງເຂດກະສິກຳປຸງແຕ່ງ, ຫັດຖະກຳ ແລະ ອຸດສາຫະກຳປຸງແຕ່ງ ທີ່ສາມາດຮັບໃຊ້ປິ່ນອ້ອມ ເພື່ອເປັນການໂຄສະນາດຶງດູດນັກທ່ອງທ່ຽວ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ ແລະ ດຳເນີນທຸລະກິດໃນລາວ. Lao MSME Expo ປີ 2026 ເນາະ ກະເປັນງານທີ່ວ່າສະເຫຼີມສະຫຼອງຄົບຮອບ 20 ປີເນາະ ຂອງການເອີ້ນວ່າກໍ່ຕັ້ງ ເອີ້ນວ່າສຳນັກງານ ແລ້ວກະກົມ ແລ້ວກະເປັນໜ່ວຍງານທີ່ວ່າສົ່ງເສີມ SME ນີ້ເນາະ ທີ່ວ່າທາງລັດຖະບານເພິ່ນໄດ້ເອົາໃຈໃສ່ມາຕະຫຼອດເນາະ. ສຳລັບວ່າງານຄັ້ງນີ້ເນາະ ຄຳວ່າ Expo MSME Expo ນີ້ກໍຈະເປັນງານທີ່ຄັ້ງປະຫວັດສາດນະ ເພື່ອວ່າໃຫ້ເຫັນວ່າພາກລັດ ແລະ ພາກຫົວໜ່ວຍທຸລະກິດ ໂດຍສະເພາະແມ່ນສະມາຄົມຂອງລາວ MSME ສະມາຄົມຂອງພວກຂ້າພະເຈົ້າເອງ ແລະ ສະມາຄົມສົ່ງເສີມຜະລິດຕະພັນລາວຫັ້ນເນາະ ໄດ້ຮ່ວມມືກັບເພິ່ນ. ນອກນັ້ນກໍຍັງມີສະພາການຄ້າ ແລະ ກະສູນກາງຊາວໜຸ່ມເນາະ ສູນກາງຊາວໜຸ່ມປະຊາຊົນປະຕິວັດລາວຫັ້ນເນາະ ໄດ້ຮ່ວມກັນເພື່ອເຮັດໃຫ້ງານນີ້ມັນມີຄວາມໝາຍ ແລະ ຄວາມສຳຄັນນະ. ໂດຍສະເພາະກໍແມ່ນວ່າໄດ້ເປີດໂອກາດໃຫ້ບັນດາຫົວໜ່ວຍທຸລະກິດທີ່ວ່າຢູ່ໃນຕົວເມືອງ ແລະ ກໍຢູ່ໃນຊົນນະບົດເນາະ ໄດ້ມີໂອກາດໄດ້ເອົາເຄື່ອງເນາະມາວາງສະແດງ ແລະ ມາຊອກຄູ່ຄ້າເນາະ ຜູ້ຊື້ຜູ້ຂາຍ ຜູ້ຢາກລົງທຶນຕໍ່ຍອດໃຫ້ທຸລະກິດຂອງເຂົາເຈົ້າ ແລະ ກະຜູ້ຢາກທີ່ວ່ານຳສະເໜີໃນຄວາມຄິດໃໝ່ຂອງຕົນເອງເນາະ ເພື່ອມາໃຫ້ບັນດານັກລົງທຶນນີ້ໄດ້ຮັບຮູ້ວ່າຕົວເອງຢາກເຮັດທຸລະກິດຫຍັງ ແລະ ກະເພື່ອມາຮຽນຮູ້ກັບບັນດາທຸລະກິດທີ່ຮັບຜົນສຳເລັດ ແລະ ທຸລະກິດຕ່າງໆເນາະ ທີ່ຈະມາຮ່ວມງານ ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດ. ໃນນີ້ເພິ່ນກໍໄດ້ມີຈຸດປະສົງວ່າຈະເຊີນທຸລະກິດມາຈາກຕ່າງປະເທດເນາະ ກໍໂດຍສະເພາະແມ່ນມາຈາກເມືອງໄທ, ຈາກຫວຽດນາມ ແລະ ກໍຈາກ ສປ ຈີນ ນີ້ເຂົ້າຮ່ວມງານຂອງພວກເຮົານຳ. ງານໃນຄັ້ງນີ້ແມ່ນເພື່ອເປັນການເຕົ້າໂຮມຄວາມສາມັກຄີຂອງບັນດາຫົວໜ່ວຍທຸລະກິດທີ່ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສົ່ງເສີມ ແລະ ໂຄສະນາເຜີຍແຜ່ຂໍ້ມູນຂ່າວສານ, ສິນຄ້າ, ການຜະລິດ ແລະ ການບໍລິການຂອງຫົວໜ່ວຍຜູ້ປະກອບການ MSME ໃນຂອບເຂດທົ່ວປະເທດ ມາອອກສູ່ສາຍຕາຂອງສັງຄົມ ໃຫ້ໄດ້ຮັບຮູ້ຂໍ້ມູນຂ່າວສານ ແລະ ຄວາມອາດສາມາດໃນການຜະລິດຂອງຄົນລາວ ເພື່ອສົ່ງເສີມໃຫ້ຜູ້ຜະລິດສິນຄ້າຫັນມາຮູ້ເຖິງຄວາມໝາຍ, ຄວາມສຳຄັນໃນການປຸງແຕ່ງ, ມາດຕະຖານການຜະລິດ, ການຫຸ້ມຫໍ່ ແລະ ຄຸນນະພາບຂອງຜະລິດຕະພັນ ເພື່ອຊອກຫາຄູ່ຮ່ວມຄ້າທາງທຸລະກິດໃຫ້ເກີດການຊື້ຂາຍທີ່ເພີ່ມຂຶ້ນ, ແນໃສ່ໃນການຍົກລະດັບການຜະລິດການຈຳໜ່າຍພາຍໃນ ເພື່ອກ້າວຂຶ້ນສູ່ລະດັບສາກົນ, ສົ່ງເສີມການເຊື່ອມຕໍ່ທາງທຸລະກິດ, ຂໍ້ຕົກລົງທາງດ້ານການຄ້າ ແລະ ການລົງທຶນ, ໂດຍສະເພາະແມ່ນໃນຕ່ອງໂສ້ມູນຄ່າເພີ່ມທີ່ເປັນບຸລິມະສິດ, ພ້ອມທັງສົ່ງເສີມວຽກງານການທ່ອງທ່ຽວໄປພ້ອມໆກັນ. ແລະ ສຳລັບງານລາວ MSME Expo 2026 ນີ້ ເພິ່ນມີຂຶ້ນຢ່າງເປັນທາງການໃນມື້ວັນທີ 25 ກຸມພາ ຈະດຳເນີນໄປຮອດມື້ວັນທີ 1 ມີນາ ຫຼື ວັນທີ 1 ເດືອນ 3 ຈຶ່ງຈະສຳເລັດ. ສະນັ້ນງານດັ່ງກ່າວນີ້ ກໍຢາກໃຫ້ບັນດາທ່ານນັ້ນຫາໂອກາດຍາດເວລາໄປຮ່ວມງານດັ່ງກ່າວນີ້ ຈະໄດ້ເຖິງຄວາມຮູ້ ແລະ ກໍຈະໄດ້ເຫັນເຖິງວ່າຜະລິດຕະພັນຂອງລາວເຮົາຕັ້ງແຕ່ເໜືອຮອດໃຕ້ມີອັນໃດແດ່ ເພິ່ນຈະຮວບຮວມເອົາມາໄວ້ໃນງານດັ່ງກ່າວນີ້. ເຈົ້າ ຖືວ່າເປັນແຮງບັນດານໃຈໜຶ່ງເດ້ ເຈົ້າ ຜູ້ໃດທີ່ວ່າຢາກເຮັດທຸລະກິດ ອາດຈະເລີ່ມຈາກທຸລະກິດຂະໜາດນ້ອຍກ່ອນເນາະ. ຖ້າເວົ້າເຖິງວ່າ MSME Expo ນີ້ແມ່ນ ອັນນີ້ແມ່ນເພິ່ນຈັດເປັນຄັ້ງທຳອິດໃນລາວ ເຈົ້າ ແຕ່ວ່າເຊື່ອແນ່ວ່າຖ້າວ່າປະສົບຜົນສຳເລັດໃນປີນີ້ ປີຕໍ່ໆໄປເພິ່ນກໍຈະຈັດປີລະຄັ້ງ. ເຈົ້າ. ແລະ ມາຕໍ່ທີ່ຂ່າວ ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ລົງໄປຕິດຕາມກ່ຽວກັບກັບດັກແມງໄມ້ ຢູ່ທີ່ກົມປູກຝັງທີ່ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພ້ອມກັບເຂົ້າຮ່ວມພິທີໃນການເຊັນບົດບັນທຶກການຮ່ວມມືທາງດ້ານວິຊາການກ່ຽວກັບວຽກງານການປູກຝັງ. ໃນວັນທີ 5 ກຸມພາ 2026 ປະລິນຍາເອກ ນາງ ຈັນນະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ລົງຕິດຕາມເບິ່ງເຄື່ອງກັບດັກແມງໄມ້ ເຊິ່ງເປັນຜະລິດຕະພັນລາດ້າແບບໂພລາຣິເມຕິກ ເຕັມຮູບແບບ ເພື່ອກວດຈັບ ແລະ ວິເຄາະທາງສະຖິຕິຂອງແມງໄມ້ອົບພະຍົບ, ໂດຍສະເພາະແມ່ນລາດ້ານີ້ມີໜ້າທີ່ຫຼາຍຢ່າງ ເຊັ່ນ ການວັດແທກຄ່າຄວາມຍາວຂອງລຳຕົວ, ການແບ່ງນ້ຳໜັກ, ການແບ່ງທິດທາງໂປຣໄຟລ໌ຄວາມໜາແໜ້ນໃນອາກາດ ແລະ ການແບ່ງຄວາມຖີ່ຂອງການກະພືປີກຂອງການອົບພະຍົບໄດ້ຢ່າງຊັດເຈນ. ເຄື່ອງດັ່ງກ່າວນີ້ສາມາດຈັບຄວາມໄວສູງໄດ້ເຖິງ 5 ກິໂລແມັດ, ກັນຝົນ, ກັນຝຸ່ນ ແລະ ທົນຕໍ່ການກັດຂອງແມງໄມ້, ປ້ອງກັນຄວາມຊຸ່ມຊື່ນ ແລະ ລົມ. ຈະໄດ້ລົງມາຕິດຕາມເນາະ ຊຸກຍູ້ການຮ່ວມມືກັບ ສປ ຈີນ ໂດຍສະເພາະແມ່ນກົມປູກຝັງກັບສູນ ເອີ້ນວ່າສະຖາບັນຄົ້ນຄວ້າການປ້ອງກັນພືດຂອງ ສປ ຈີນເນາະ ທີ່ວ່າພວກເຮົາຮ່ວມມືກ່ຽວກັບການຊຸກຍູ້ຕິດຕາມ ເຝົ້າລະວັງ ແລະ ປ້ອງກັນພະຍາດສັດຕູພືດຂ້າມແດນ. ໂດຍສະເພາະແມ່ນພວກເຮົາໄດ້ສຳເລັດການຮ່ວມມືກ່ຽວກັບການຕິດຕັ້ງເຣດ້າ ເນາະ ການຕິດຕັ້ງເຣດາອັນທີໜຶ່ງ, ອັນທີສອງລະແມ່ນຕິດຕັ້ງກ່ຽວກັບການກັບດັກເຝົ້າລະວັງດ້ວຍແສງ. ແລະ ສຳລັບອັນທີໜຶ່ງນີ້ ຄືເຣດາຕິດຕາມເຝົ້າລະວັງນີ້ ມີການຕິດຕາມມີໄລຍະໄກປະມານ 1500 ຫາ 2000 ແມັດ. ຖືວ່າພວກເຮົາຕິດຕາມການເຄື່ອນໄຫວ, ການເຝົ້າລະວັງການເຄື່ອນຍ້າຍຂອງແມງໄມ້ທີ່ຈະເປັນອັນຕະລາຍຕໍ່ການປູກການຝັງ, ຖືວ່າພະຍາດແມງໄມ້ທີ່ລະບາດໃນທຸກມື້ນີ້ເນາະ. ແລະ ສຳລັບກັບດັກແມງໄມ້ກໍຖືວ່າມີຄວາມຍາວປະມານ 500 ກວ່າແມັດ, ສາມາດດູດແມງໄມ້ຈາກການເຄື່ອນໄຫວຕ່າງໆ ເຂົ້າມາເປັນຂໍ້ມູນ. ອັນນີ້ຖືວ່າພວກເຮົາຜັນຂະຫຍາຍທິດຊີ້ນຳຂອງລັດຖະບານ ຂອງກະຊວງກະສິກຳ ແລະ ສິ່ງແວດລ້ອມ ກ່ຽວກັບການຜະລິດສະບຽງອາຫານ, ການຜະລິດສິນຄ້າ, ເພາະວ່າວຽກງານປ້ອງກັນພືດສຳຄັນຫຼາຍ. ເພາະການລະບາດຂອງພະຍາດສັດຕູພືດນີ້ນັບມື້ນັບຮຸນແຮງເນາະ, ການປ່ຽນແປງດິນຟ້າອາກາດກໍເຊັ່ນດຽວກັນ. ເພາະນັ້ນເຕັກນິກສອງເຕັກນິກແມ່ນເຕັກນິກທີ່ທັນສະໄໝທີ່ສຸດ. ໃນວັນດຽວກັນ, ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ເຂົ້າຮ່ວມພິທີເຊັນບົດບັນທຶກການຮ່ວມມືທາງດ້ານວິຊາການ ກ່ຽວກັບວຽກງານປູກຝັງ ລະຫວ່າງກົມປູກຝັງ ແລະ ກຸ່ມບໍລິສັດພັດທະນາກະສິກຳຈຳກັດ, ຮ່ວມລົງນາມໂດຍແມ່ນທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ຫວາງ ຊຽວຊຸນ ປະທານບໍລິສັດກຸ່ມພັດທະນາກະສິກຳຈຳກັດ. ການຮ່ວມມືກັນໃນຄັ້ງນີ້ແມ່ນເພື່ອເປັນການເພີ່ມທະວີການຮ່ວມມືຢ່າງຮອບດ້ານໃນຂະແໜງການກະສິກຳລະຫວ່າງລາວ ແລະ ຈີນ, ໂດຍການຮ່ວມມືກັນທາງດ້ານເຕັກນິກວິຊາການໃນການພັດທະນາວຽກງານສົ່ງເສີມການປູກພືດ. ເວົ້າລວມ, ເວົ້າສະເພາະແມ່ນການພັດທະນາວຽກງານຂອງການປູກພືດຜັກ ແລະ ໄມ້ໃຫ້ໝາກ, ການສ້າງຕັ້ງໂຮງງານຜະລິດຝຸ່ນອິນຊີ ແລະ ສ້າງຫໍພິພິທະພັນວາງສະແດງຜະລິດຕະພັນກະສິກຳ. ພ້ອມດຽວກັນນີ້ຍັງມີແຜນຈະສ້າງແອັບພລິເຄຊັນໃນການຄຸ້ມຄອງຂໍ້ມູນສຳລັບໝາກໄມ້ທີ່ສົ່ງອອກຈາກສາທາລະນະລັດປະຊາທິປະໄຕປະຊາຊົນລາວໄປຕ່າງປະເທດ, ພ້ອມທັງສ້າງຕັ້ງລະບົບການຕິດຕາມ ແລະ ກວດສອບຍ້ອນຫຼັງທາງດິຈິຕອນໃນທົ່ວປະເທດແບບລວມສູນ. 我是老挝农业发展集团的黄孝春。 ຈຸດປະສົງຂອງການຮ່ວມມືໃນຄັ້ງນີ້ມີ ໜຶ່ງ ປະການທີໜຶ່ງ ແມ່ນນຳເອົາລະບົບມາດຕະຖານສາກົນ ເພື່ອສ້າງພື້ນຖານການພັດທະນາແບບຍືນຍົງ ເປັນຕົ້ນແມ່ນການຢັ້ງຢືນມາດຕະຖານ GAP, GMP ແລະ HACCP. ປະການທີສອງ ຈຸດປະສົງທີສອງ ແມ່ນເພື່ອສ້າງລະບົບການຕິດຕາມແຫ່ງຊາດດ້ວຍດິຈິຕອລ ເພື່ອຈັດວາງດ້ານເຕັກນິກການຄ້າ ເຊັ່ນ ພວກເຮົາຈະຈັດຕັ້ງລະບົບການຕິດຕາມຍ້ອນກັບຄືນ ເພື່ອສ້າງຄວາມໝັ້ນໃຈໃຫ້ກັບຜູ້ບໍລິໂພກ. 可持续的发展。 ການຮ່ວມມືດັ່ງກ່າວໃນຄັ້ງນີ້ ເປັນນິມິດໝາຍສຳຄັນແຫ່ງການພັດທະນາຂະແໜງການປູກຝັງ, ຊຸກຍູ້, ສົ່ງເສີມ ແລະ ອຳນວຍຄວາມສະດວກໃນການແລກປ່ຽນບົດຮຽນ ແລະ ເຕັກໂນໂລຊີທີ່ກ້າວໜ້າ, ເຊິ່ງບໍ່ພຽງແຕ່ເປັນການຍົກສູງສະມັດຕະພາບການຜະລິດເທົ່ານັ້ນ, ແຕ່ຍັງເປັນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງຝ່າຍລາວ-ຈີນ, ພ້ອມທັງເປັນການຍົກລະດັບຄວາມຮູ້ ແລະ ຄວາມສາມາດຂອງພະນັກງານວິຊາການ ແລະ ຊາວກະສິກອນ ໃນການນຳໃຊ້ເຕັກນິກເຕັກໂນໂລຊີເຂົ້າໃນຂະບວນການຜະລິດ ຫັນເປັນອຸດສາຫະກຳທັນສະໄໝ, ແນໃສ່ໃນການເຮັດໃຫ້ການພັດທະນາການຜະລິດ ແລະ ການປຸງແຕ່ງຜະລິດຕະພັນພືດເປັນສິນຄ້າ ມີທັງປະລິມານ ແລະ ຄຸນນະພາບ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກໄປຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ. ໄປຕໍ່ແຂວງຫຼວງພະບາງ ເພິ່ນໄດ້ຈັດກິດຈະກຳຖາມຕອບກ່ຽວກັບບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ໂອ້ ໃກ້ຈະມາຮອດແລ້ວ ແມ່ນລະ ນັບຖອຍຫຼັງແລ້ວເດ້ ຈາກມື້ນີ້ໄປກໍຖືວ່າເຫຼືອບໍ່ພໍເທົ່າໃດມື້ແລ້ວກໍຈະມາຮອດແລ້ວ. ເຈົ້າ ສະນັ້ນໃນມື້ວັນທີ 22 ກຸມພານີ້ ພວກເຮົາຊຶ່ງເປັນຄົນລາວ ອາຍຸ 18 ປີຂຶ້ນໄປ ເຈົ້າ ຕ້ອງອອກມາໃຊ້ສິດເຮົາ. ຕິດຕາມນຳກັນເນາະ ເພາະເປັນກິດຈະກຳທີ່ດີຫຼາຍເດ້ ເຈົ້າ ໃຫ້ເຮົາໄດ້ຄວາມຮູ້ກ່ຽວກັບບັດເລືອກຕັ້ງຄັ້ງນີ້ນຳ. ໂດຍໃຫ້ກຽດເຂົ້າຮ່ວມເປີດງານຂອງທ່ານປະລິນຍາເອກ ຄຳຄອງ ພົມມະປັນຍາ ຫົວໜ້າຄະນະໂຄສະນາອົບຮົມແຂວງ, ທັງເປັນຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການ ແລະ ຍ້ອງຍໍຂັ້ນແຂວງ, ມີທ່ານ ສົມມາລີ ຄຳເກັ່ງ ຄະນະປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ມີຄະນະບໍລິຫານງານຊາວໜຸ່ມແຂວງ, ຄູອາຈານ ແລະ ນັກສຶກສາວິທະຍາໄລເຕັກນິກເຂົ້າຮ່ວມ. ປະລິນຍາເອກ ສົມໃຈ ຢາທໍຕູ ກ່າວວ່າ ຈຸດປະສົງໃນການຈັດງານຄັ້ງນີ້ກໍເພື່ອເຮັດໃຫ້ຄູອາຈານ, ສະມາຊິກ, ຊາວໜຸ່ມໄວໜຸ່ມ, ກໍຄືນັກຮຽນ, ນັກສຶກສາ ຜູ້ມີສິດເລືອກຕັ້ງມີຄວາມຮັບຮູ້, ຄວາມເຂົ້າໃຈຢ່າງຖືກຕ້ອງກ່ຽວກັບການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງຕົນ ໃນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ຢ່າງກວ້າງຂວາງ. ດັ່ງນັ້ນ, ອະນຸກຳມະການໂຄສະນາ, ປຸກລະດົມຂະບວນການ ແລະ ຍ້ອງຍໍຂັ້ນແຂວງ ຈຶ່ງໄດ້ສົມທົບກັບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ຈັດກິດຈະກຳຖາມຕອບຄັ້ງນີ້ຂຶ້ນ. ຜ່ານການຈັດກິດຈະກຳເຫັນວ່າ ຄູອາຈານ ແລະ ນັກຮຽນແມ່ນມີຄວາມກະຕືລືລົ້ນ, ໃຫ້ຄວາມສົນໃຈຫຼາຍ. ພາຍໃນງານຖາມຕອບຄັ້ງນີ້, ອະນຸກຳມະການຮັບຜິດຊອບຍັງໄດ້ມີຂອງຂວັນໃຫ້ຜູ້ທີ່ມີຄວາມກ້າຫານຂຶ້ນຕອບຄຳຖາມ ເປັນຕົ້ນ ເສື້ອໂປໂລ, ປຶ້ມ, ບິກ ເພື່ອເປັນການໃຫ້ກຳລັງໃຈຄູ ແລະ ນັກຮຽນຕື່ມອີກ. ສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ສືບຕໍ່ໃນການລົງໄປໂຄສະນາຫາສຽງຢູ່ທີ່ເມືອງໂພນທອງຂອງທາງແຂວງຈຳປາສັກ. ບັນດາທ່ານຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 1 ຈຳນວນ 10 ທ່ານ, ຍິງສອງທ່ານ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມ 8 ເວີນໄຊ ມີສາມບ້ານຄື ບ້ານຄັນຍາງ, ບ້ານໜອງໄຮທ່າ, ບ້ານໃຫຍ່ເວີນໄຊ ເມືອງໂພນທອງ ແຂວງຈຳປາສັກ. ການລົງຫາສຽງມີຂຶ້ນໃນວັນທີ 8 ກຸມພາ 2026 ເຊິ່ງນຳໂດຍທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງຈຳປາສັກ, ທັງເປັນຜູ້ສະໝັກເລືອກຕັ້ງນຳເບີ 4 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ພ້ອມກັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຄະນະທີ 1. ໃນການລົງຫາສຽງຂອງສະມາຊິກສະພາແຫ່ງຊາດ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໄພສານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໂພນທອງ, ມີຄະນະນຳຂອງເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ມີເລຂາພັກບ້ານ, ນາຍບ້ານ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ໃນວາລະການລົງໂຄສະນາຫາສຽງ ແມ່ນໄດ້ນຳສະເໜີໂຕໃຫ້ຮູ້ກ່ຽວກັບປະຫວັດ ແລະ ການເຄື່ອນໄຫວຫຍໍ້ໃນແຕ່ລະໄລຍະຂອງບັນດາທ່ານຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 20 ທ່ານ. ທັງນີ້ກໍເພື່ອແນໃສ່ໃຫ້ປະຊາຊົນຜູ້ມີສິດລົງຄະແນນສຽງເລືອກຕັ້ງ ໄດ້ຮັບຮູ້ເຖິງໝາກຜົນຜົນງານດ້ານຕ່າງໆ ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນີ້ຢ່າງເລິກເຊິ່ງ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງຄະນະທີ 1 ໄດ້ຜັດປ່ຽນກັນແນະນຳຕົນເອງ ແລະ ນຳສະເໜີກ່ຽວກັບປະຫວັດການເຄື່ອນໄຫວຂອງຕົນ, ພ້ອມທັງສະເໜີຈຸດປະສົງ ແລະ ພ້ອມກ່າວສະແດງວິໄສທັດຂອງຕົນໃຫ້ຜູ້ມີສິດເລືອກຕັ້ງຮັບຮູ້. ສະເພາະແມ່ນເມື່ອໄດ້ເປັນຕົວແທນຂອງປະຊາຊົນເຂົ້າໄປໃນສະພາແລ້ວ, ຈະນຳໃຊ້ສິດ ແລະ ພາລະບົດບາດຂອງສະມາຊິກສະພາແຫ່ງຊາດ ເພື່ອພັດທະນາ ແລະ ຊ່ວຍເຫຼືອຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ໃຫ້ໄດ້ຮັບການພັດທະນາດີຂຶ້ນ. ພ້ອມນີ້ກໍຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນບ້ານ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງໃນຄັ້ງນີ້ ດ້ວຍຄວາມເອົາໃຈໃສ່, ມີການຕັດສິນໃຈຢ່າງຈິງໃຈ, ເລືອກເອົາຜູ້ສະໝັກທີ່ໄດ້ມາດຕະຖານເງື່ອນໄຂ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງໄກ ເພື່ອມາເປັນຕົວແທນໃຫ້ແກ່ຕົນເອງເຂົ້າໄປຢູ່ໃນສະພາ. ໃນໂອກາດດຳເນີນການປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ຕ້ອງໄດ້ເອົາໃຈໃສ່ປະຕິບັດໃຫ້ມີຄວາມຮັບປະກັນໃຫ້ໄດ້ 400 ສ່ວນຮ້ອຍ ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ສຳລັບການລາຍງານຂ່າວພາກນີ້ກໍໝົດເວລາລົງພຽງເທົ່ານີ້ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.